ຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ພະນັກງານເມືອງບຸນເໜືອ ຕອນເຊົ້າຂອງວັນທີ 23 ມີນາ 2026 ນີ້ ທີ່ຫ້ອງປະຊຸມສູນ ICT ການສຶກສາ ແລະ ກິລາ ທາງພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ຈັດຝຶກອົບຮົມໂຄງການສ້າງຄວາມເຂັ້ມແຂງທັກສະການນຳໃຊ້ເຄື່ອງມື ICT ໃຫ້ພະນັກງານເມືອງບຸນເໜືອ ໂດຍການເປັນປະທານຂອງທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ, ມີບັນດາທ່ານນັກວິທະຍາກອນ, ບັນດານັກສຳມະນາກອນເຂົ້າຮ່ວມ. ໃນພິທີ, ທ່ານ ຈະເລີນ ແສນສຸລິນ ຫົວໜ້າຂະແໜງເຕັກໂນໂລຊີ ແລະ ນະວັດຕະກຳ ໄດ້ກ່າວຈຸດປະສົງ. ບາງຕອນທ່ານໄດ້ກ່າວວ່າ, ປັດຈຸບັນການນຳໃຊ້ ICT ເປັນເຕັກໂນໂລຊີທີ່ທັນສະໄໝ ແລະ ກ້າວໜ້າປະເພດໜຶ່ງ, ເຊິ່ງມີບົດບາດສຳຄັນໃນຊີວິດປະຈຳວັນ ເພື່ອຊ່ວຍສະຕິປັນຍາ ແລະ ມັນສະໝອງຂອງມະນຸດ, ເຊິ່ງໄດ້ຖືກນຳໃຊ້ເປັນເຄື່ອງມືໃນການຄົ້ນຄວ້າວິໄຈ, ການຄວບຄຸມກົນຈັກ, ຄຸ້ມຄອງບໍລິຫານລັດ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ ແລະ ອື່ນໆ, ເປັນລະບົບທີ່ໝັ້ນຄົງ, ມີປະສິດທິພາບ, ມີຄວາມຊັດເຈນ ແລະ ວ່ອງໄວທັນການ. ເວົ້າລວມເວົ້າສະເພາະ ການນຳພາກລັດແຂວງຜົ້ງສາລີ ກໍໄດ້ເລັງໃສ່ພັດທະນາຊັບພະຍາກອນມະນຸດ ແລະ ສ້າງພື້ນຖານໂຄງລ່າງ ສຳລັບການຄົ້ນຄວ້າພັດທະນາ ແລະ ນຳໃຊ້ເຕັກໂນໂລຊີ ແລະ ການສື່ສານເຂົ້າໃນແຜນພັດທະນາເສດຖະກິດສັງຄົມຂອງແຂວງ ໄດ້ກາຍເປັນບາດກ້າວກະໂດດໃໝ່ໃຫ້ແກ່ການສ້າງປະຖົມບົນໃຈຕົ້ນຕໍ ເພື່ອພັດທະນາວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງພວກເຮົາ. ເລີ່ມຈາກນັ້ນເປັນຕົ້ນມາ, ຄະນະພັກ ແລະ ຄະນະພະແນກເຕັກໂນໂລຊີ ແລະ ການສື່ສານ ໄດ້ຊີ້ນຳນຳພາສະມາຊິກພັກ, ພະນັກງານລັດຖະກອນພາຍໃນພະແນກ ຜ່ານຜ່າຄວາມຫຍຸ້ງຍາກນານາປະການ, ຈັດຕັ້ງປະຕິບັດໜ້າທີ່ໃໝ່ໜັກໜ່ວງ ແລະ ມີກຽດ ທີ່ພັກລັດມອບໝາຍໃຫ້. ມາເຖິງປັດຈຸບັນ, ວຽກງານເຕັກໂນໂລຊີ ແລະ ການສື່ສານຢູ່ແຂວງ ແລະ ຂັ້ນເມືອງ ໄດ້ຮັບການປັບປຸງ ແລະ ພັດທະນາຢ່າງເປັນລະບົບ ເພື່ອເປັນເສນາທິການໃຫ້ແຂວງ ແລະ ເມືອງ ໃນການຄຸ້ມຄອງບໍລິຫານລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຄ້າ, ການເງິນ, ການບໍລິການ, ການສຶກສາ, ສາທາລະນະສຸກ, ການເຜີຍແຜ່ຂ່າວສານ, ການຮ່ວມມືກັບສາກົນ, ພາກພື້ນ ແລະ ອື່ນໆ ໃນທົ່ວແຂວງໃຫ້ເຂັ້ມແຂງ. ຈາກນັ້ນ, ນັກວິທະຍາກອນໄດ້ຜັດປ່ຽນກັນນຳສະເໜີການນຳໃຊ້ໂປຣແກຣມທົ່ວໄປເຂົ້າໃນການຈັດຕັ້ງປະຕິບັດວຽກງານ, ຍົກລະດັບການນຳໃຊ້ເຄື່ອງມື ICT, Microsoft Office, ການນຳໃຊ້ເຄື່ອງມື AI ຂັ້ນພື້ນຖານ, ເຕັກນິກການນຳໃຊ້ຄອມພິວເຕີໃຫ້ມີຄວາມປອດໄພໃນຍຸກດິຈິຕອນ, ຄວາມຈຳເປັນຂອງອິນເຕີເນັດ ແລະ ວິທີການຕິດຕັ້ງລະບົບເຄືອຂ່າຍພາຍໃນ ເພື່ອໃຊ້ອຸປະກອນ ແລະ ຂໍ້ມູນຮ່ວມກັນ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ການຝຶກອົບຮົມໃນຄັ້ງນີ້ຈະໄດ້ດຳເນີນເປັນເວລາ 5 ວັນເຕັມ, ແຕ່ວັນທີ 23 ຫາ 27 ມີນາ 2026 ຈຶ່ງສຳເລັດລົງ.